ມີຫຍັງກິນແດ່? ປ່ອງປາໝົດແລ້ວນີ້. ປີ້ງກິນໄປ. ໂອ້ ລາວກໍບໍ່ຂີ້ຖີ່ເດ້ພີ່ນ້ອງ. ກິນນຳກັນເນາະແມ່ເນາະ. ໂທ້ ກິນເຂົ້ານຳກັນເນາະແມ່ເນາະ. ກິນເຂົ້ານຳກັນແທ້ເຮົານີ້. ປະມານ ຊາວ ປີ້ງຕົວໃດແມ່? ປີ້ງຕົວນີ້ບໍ່? ຕົວໃດ? ປີ້ງກໍບໍ່ແຊບຄືລາວວ່າຫັ້ນລະ ບໍ່ມີເກືອແປ້ງນົວແມ່ນ. ປີ້ງກິນນຳກັນເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ທີ່ບ່າວບຸນນຳໄດ້ມາເຢືອນພີ່ນ້ອງເຜົ່າຕ້ອງເຫຼືອງ ກໍໄດ້ເກັບພາບບັນຍາກາດຫຼາຍໆຢ່າງເນາະ. ກ່ອນຈະຮັບຊົມຄລິບວິດີໂອນີ້ ກໍຂໍກຳລັງໃຈແດ່ເດີ ນຳ FC ຜູ້ໃຈບຸນ ນຳ FC ຜູ້ທີ່ຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວບຸນນຳ ຄົນລະໜຶ່ງໄລ ຄົນລະໜຶ່ງແຊ. ສຳລັບ FC ທີ່ເຂົ້າມາໃໝ່ ທ່ານໃດທີ່ເຂົ້າມາໃໝ່ກໍຢ່າລືມປຸ່ມກະດິ່ງ ຫຼືວ່າປຸ່ມຕິດຕາມເນາະ ຄົນລະໜຶ່ງ Subscribe ເດີ. ທີ່ສຳຄັນຢ່າລືມປຸ່ມກະດິ່ງ ເພື່ອຈະບໍ່ໄດ້ພາດຄລິບໃໝ່ໆ ທີ່ບ່າວບຸນນຳຈະໄດ້ນຳສະເໜີໃຫ້ທຸກທ່ານໄດ້ເບິ່ງໃນຄລິບຕໍ່ໄປ ແລ້ວກະແຕ່ລະໄລຍະກັນພີ່ນ້ອງເນາະ. ຖືວ່າຄລິບນີ້ກະຖືວ່າເປັນຄລິບທີ່ບ່າວບຸນນຳໄດ້ມາຮອດມາເຖິງພີ່ນ້ອງເຜົ່າຕ້ອງເຫຼືອງ. ຍາຍມີເພິ່ນກຳລັງແຕ່ງຢູ່ຄົວກິນ ລາມເຂົ້າພີ່ນ້ອງເນາະ. ຕໍ່ຈາກຄລິບ EP ທີ່ແລ້ວ ຕອນນີ້ບ່າວບຸນນຳກໍຢາກກິນເຂົ້າກິນນ້ຳແລ້ວເດ້ພີ່ນ້ອງເອີຍ. ກໍຖືວ່າທ້ອງກໍຮ້ອງໂກກໆລະພຸ້ນນະ ພີ່ນ້ອງ ຢາກກິນເຂົ້າແລ້ວເນາະ. ກໍຈະໄດ້ມາເບິ່ງແມ່ເຖົ້າມີເຮົາມີຫຍັງກິນແດ່. ບ່າວບຸນນຳກໍຈະໄດ້ເອົາເຂົ້າເອົານ້ຳອອກມາກິນຊຸມເພິ່ນພີ່ນ້ອງເນາະ. ມີຫຍັງກໍຊິຄອຍກິນນຳເພິ່ນນີ້ແຫຼະພີ່ນ້ອງເອີຍເນາະ. ມາຄ່ຳເດ້ພີ່ນ້ອງ ມາຄ່ຳມາມືດມື້ວານນີ້ນະ ບໍ່ໄດ້ກຽມຫຍັງເດ້ເນາະ. ຝົນກໍຕົກເດ້ ໂອ້ໂທ້ ຍາກຂະໜາດພີ່ນ້ອງເອີຍ. ບ່າວບຸນນຳກໍຈະໄດ້ກຽມເອົາເຂົ້າມາກິນຊຸມແມ່ເຖົ້າມີ ວ່າເພິ່ນມີຫຍັງແດ່ພີ່ນ້ອງເອີຍ. ເອົາ ເຂົ້າແຕ່ມື້ວານນີ້. ເອີຍ ເຂົ້າລູກອັນນີ້ນະ ມີຫຍັງກິນແດ່? ປ່ອງປາໝົດແລ້ວນີ້. ປີ້ງກິນໄປ. ໂອ້ ລາວກໍບໍ່ຂີ້ຖີ່ເດ້ພີ່ນ້ອງ. ກິນນຳກັນເນາະແມ່ເນາະ. ເອົາໃບຕອງມາຮອງກ່ອນເດີ ເອົາໃບຕອງມາຮອງກ່ອນ. ມື້ນີ້ກິນເຂົ້ານຳຍາຍມີ ພີ່ນ້ອງເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍ. ໂທ້ ກິນເຂົ້ານຳກັນເນາະແມ່ເນາະ ກິນເຂົ້ານຳກັນແທ້ເຮົານີ້. ອັນນີ້ນ້ຳບ່າວບຸນນຳເອົາມາແຕ່ບ້ານພຸ້ນແຫຼະພີ່ນ້ອງ. ໝົດນີ້ແລ້ວກໍແມ່ນງົບປະມານ. ຊາວ ປີ້ງຕົວໃດແມ່? ປີ້ງຕົວນີ້ບໍ່? ຕົວໃດ? ປີ້ງກໍບໍ່ແຊບຄືລາວວ່າຫັ້ນລະ ບໍ່ມີເກືອແປ້ງນົວແມ່ນ. ປີ້ງກິນນຳກັນເນາະ. ເຮີ້ຍ ບຸນວາສະໜາເຮົາຮອດກັນເນາະແມ່ຕູ້ເອີຍ. ຈັ່ງໃດກໍບໍ່ປະບໍ່ຖິ້ມກັນເດີແທ້ເຮົາເດີ. ລ້ຽງລູກລ້ຽງຫຼານໃຫ້ອັນສາວລີທີ່ຜ່ານມາ. ມື້ນີ້ລູກຫຼານໃຫຍ່ຂຶ້ນມາກໍສະແຕັກສະນະໂມ ນ້ອງຈອມ ນ້ອງຍົງກໍແມ່ນລິບເຂົ້າປ່າ ຍັງເຫຼືອແຕ່ນ້ອງເຕົ້າພີ່ນ້ອງເນາະ ຫຼານສຸດທ້າຍຂອງເພິ່ນ ທີ່ເພິ່ນລ້ຽງກັບມືຢູ່ໃນປ່າ ໄດ້ໄປເຂົ້າໂຮງຮຽນພີ່ນ້ອງເອີຍ ກໍຈະໄດ້ສ້າງອະນາຄົດ ສ້າງມູນມໍລະດົກທຸກຢ່າງໄວ້ໃຫ້ນ້ອງເຕົ້າ ແລະ ເປັນຜູ້ສືບທອດພີ່ນ້ອງເອີຍ ຜູ້ອື່ນກໍຄືຊິບໍ່ກະແຫຼະ ບໍ່ເກີດແນ່ນອນ. ອີຍົງ ອີເຕົ້າ ອີໂມ ກັບອີຄົນ ບ້ານປຸ້ນ ໃນບ້ານປຸ້ນ. ເຕົ້າເຂົ້າໂຮງຮຽນພຸ້ນ ເຕົ້າ. ຊີ້ນນີ້ຊີ້ນແຫ້ງລະ ປີ້ງໜ້ອຍໜຶ່ງກໍສຸກແລ້ວພີ່ນ້ອງ. ຖືວ່າບໍ່ໄດ້ເອົາເສື້ອໂສ້ງແຂນຍາວມາ ຄືແນວນີ້ພີ່ນ້ອງ ການທີ່ເອົາເສື້ອແຂນຍາວມາຫັ້ນນະ ໂສ້ງແຂນຍາວມາ ຄວາມຮັບປະກັນມັນກໍມີຫຼາຍຫັ້ນແຫຼະ ແຕ່ວ່າການຂຶ້ນມານີ້ມັນໃຊ້ຂຶ້ນພູ ແລ້ວກໍຝົນຕົກພີ່ນ້ອງເອີຍ. ຄັນເວລາຝົນຕົກຂຶ້ນພູນີ້ ຄັນວ່າໃສ່ເຄື່ອງແຂນຍາວ ບ່າວບຸນນຳສະວ່າບໍ່ປານໃດນະພີ່ນ້ອງ. ເວລາຖືກນ້ຳຝົນມັນຈະໜັກພີ່ນ້ອງເອີຍເນາະ ຂີ້ເຮົາຈະໜັກ ແລ້ວກໍຈະເປັນປຽກຊຸ່ມ ມັນຈະເປັນແບບຈັ່ງໃດຕ່າງໆ ແລ້ວພໍເຮົາໄດ້ມາອາໄສໄຟເຂົາເຈົ້ານີ້ແຫຼະ ກໍບໍ່ມີຍຸງພີ່ນ້ອງເອີຍເນາະ. ກໍໄດ້ເປັນການທີ່ວ່າລະບາຍອາກາດອອກຈາກຂີ້ເຮົາ ມັນກໍຄືວ່າສະບາຍໄປຫັ້ນນະ. ແບບນີ້ເອີຍ ຝາກເງິນໄປຊື້ເກືອແປ້ງນົວ ຖືວ່າຢູ່ນີ້ບໍ່ມີເກືອແປ້ງນົວເລີຍເນາະ. ບໍ່ແມ່ນເກີບ ເກືອ ເກືອ ເກືອແປ້ງນົວ. ແປ້ງນົວ ເກືອ ເຜັດນັ້ນເດ້. ເອີ ຢູ່ນີ້ບໍ່ມີລະ ບໍ່ມີລະ. ບໍ່ມີ. ໂອ້ ກິນລ້າໆເລີຍ. ໂອ້ ກິນລ້າໆບໍ່ແຊບ. ຈະໄດ້ຂຽວເອົາມາໃຫ້ລາວເດ້ພີ່ນ້ອງ. ແປ້ງນົວເຊີ ໝາກເກືອເຊີ ຍັງແຊບ. ເອີ ປ້າ ມາງຶດ ກິນລ້າໆບໍ່ແຊບ. ມາງຶດແຕ່ວ່າທາງລົງໄປອາບນ້ຳເຂົາ ໄປທາງໄປກິນນ້ຳເຂົານະ ເຂົາບໍ່ບອກລະບໍ່ເຫັນພີ່ນ້ອງເອີຍ. ເຂົາບອກລະໄປເບິ່ງ ປ້າໂທ້ ບັກແປນໆ ເປັນແນວນັ້ນໄປ. ແຂງຈ່ອຍໆໜຶ່ງພີ່ນ້ອງເອີຍ. ຊີ້ນໝູປ່າ. ເອົ້າ ໂອ້ ແຕກຕື່ນເລີຍ. ເອົ້າ ຄິດວ່າແມ່ນຫຍັງພີ່ນ້ອງເອີຍ. ເຂົ້າແບບວ່າເຂົາລຳເຂົ້າແລ້ວມັນແຕກຫອມກຸບເລີຍພີ່ນ້ອງເອີຍ. ມັດແລ້ວບໍ່ແຕກແລ້ວເນາະ. ເອີ ສຸກແລ້ວບໍ່? ຊີມເດ້ພີ່ນ້ອງເອີຍ. ກະຢູ່ແບບບໍ່ຄິດ ບໍ່ມີການແຍ່ງຊິງອີ່ຫຍັງຕ່າງໆ ພີ່ນ້ອງ ຢູ່ແບບທຳມະຊາດ ອາກາດກໍປອດໂປ່ງ. ເພາະວ່າຕອນນີ້ກະ ຄັນແມ່ນນ້ຳຂ້າງຫຼັງນີ້ບໍ່ປອດໂປ່ງເດ້ພີ່ນ້ອງ ມັນຈະເໝັນຍ່ຽວ ເໝັນຫຍັງຕ່າງຂອງລາວເນາະ. ແຕ່ຢູ່ພີ້ ຟ້າລົມພັດໄປທາງນີ້ໂອເຄລະພີ່ນ້ອງເອີຍ. ຖືວ່າໄດ້ໃຊ້ຊີວິດກັບເຜົ່າທອງເຫຼືອງທີ່ແທ້ຈິງເລີຍພີ່ນ້ອງເອີຍ. ບັດກັບນີ້ກໍຊິໄດ້ຊອກຟືນຊອກຫຼົວມາກອງໄວ້ໃຫ້ລາວ. ບັດເມືອລະລູກຊິຊອກຟືນມາໄວ້ນີ້ຫາເດີ. ຟືນນີ້ໃຫ້ຫຼາຍໆ. ເອົາໄວ້ໃນນີ້ແຫຼະພີ່ນ້ອງ. ເອົາໄວ້ໃນນີ້ກໍໄດ້ເນາະ ເອົາໄວ້ບ່ອນນີ້ກໍໄດ້ເນາະ. ຟືນເອົາໄວ້ນອກມັນຊິປຽກ. ນ້ອງມຸກນັ້ນວ່າເຂົາເຈົ້າກໍຊິນອນຝັ່ງນັ້ນ ເຂົາເຈົ້າດັງໄປແນວນັ້ນເດ້. ຢູ່ທາງໃດມີຟືນນີ້? ຟືນຢູ່ໃສມີວະ? ຈະໄດ້ໄປຊອກພີ່ນ້ອງເອີຍເນາະ. ຈັກໜ້ອຍກ່ອນ ໃຫ້ມັນ ອາກາດມັນແຫ້ງໆໜ້ອຍໜຶ່ງກ່ອນ. ຕອນນີ້ມັນຍັງປຽກຊຸ່ມຢູ່. ທ້ອງຈົນຮ້ອງໂກກໆ ຢາກກິນເຂົ້າພີ່ນ້ອງ. ໂອ້ ດີແຕ່ມີອັນຊີ້ນ ແມ່ເຖົ້າມີ ແລ້ວຕົ້ມນີ້ແຕ່ອອກເໝັນພີ່ນ້ອງເອີຍ ຕົ້ມຫຼ້າໆ ເໝັນຄືກັບຕອນອັນເຫັນຂອງກິນພໍ່ເຖົ້າຈັນ. ເຫັນຕົວຮອກມານີ້ ຕົວຮອກ ຜູ້ໃດເຫີ ເອີ ໄດ້ຕົ້ມມັນເໝັນ. ເຂົາມາເຂົາກິນ ຕົ້ມແມ່. ໂອ້ ກະຮອກພີ່ນ້ອງ ເສຍດາຍເດີ. ເອົາຕົ້ມທີ່ມັນຫວານອັນນີ້ ບໍ່ໄດ້ຕົ້ມ. ໄຟມັນມອດ ໄຟມັນມອດ. ກະຮອກ ບໍ່ໄດ້ກຸກ ກິນຍັງໄດ້ຢູ່ບໍ່ນະ? ຫອມແລ້ວພີ່ນ້ອງ. ຕື່ມໆກ່ອນ. ເຫັນຕົວຮອກມັນເປັນຕົວນົກ ຮອກກັບຕົວນົກ. ໂອ້ ຄືຟ້າມືດມາແລ້ວແມ່ ຝົນຊິຕົກແລ້ວຕິ? ຫຶ ຄືຟ້າມືດມາແລ້ວ. ອັນນີ້ກໍ ຝົນຕົກແລ້ວເນາະ. ມື້ນັ້ນລູກຊິເອົາອັນແພນີ້ມາມຸງໃຫ້ເດີ ນີ້ມາມຸງໃຫ້ເດີ. ມາມຸງໃຫ້ລາວພີ່ນ້ອງເອີຍ. ຟ້າມືດເຂົ້າມາເລີຍ. ຝົນຊິຕົກອີກແລ້ວບໍ່ນີ້ນະ? ແລ້ວກໍເລັ່ງເຂົ້າ ບ່າວນຳກໍເລັ່ງປີ້ງຊີ້ນ. ເຂົ້ານີ້ເປັນເຂົ້າເຢັນແຕ່ມື້ວານນີ້ ກິນເຂົ້າເຢັນເລີຍພີ່ນ້ອງ ເອັນໃຫຍ່. ໃກ້ຈະສຸກແລ້ວ ທາງນີ້ກໍໄດ້. ຟ້າເປັນຟ້າມືດພີ່ນ້ອງເອີຍ ຝົນຊິຕົກຕື່ມລະຕິນັ້ນນີ້ນະ. ຢ້ານຝົນຕົກລະຕິ. ອີແມ່ຢູ່ຜູ້ດຽວກໍບໍ່ຢ້ານນະ? ດຽວກໍຢ້ານ ກະຢ້ານ ຢ້ານລະມາຫຍັງປ່າ ຍັງບໍ່ຢູ່ນຳລູກ. ຢ້ານຫຍັງ? ຢ້ານແຕ່ມື້ຄ່ຳ ຕາເວັນແຕ່ບໍ່ຢ້ານ. ໂອ້ ມື້ຄ່ຳຢ້ານ. ຕາເວັນນີ້ບໍ່ຢ້ານດອກ ຕາເວັນລະບໍ່ຢ້ານ ມັນເຫັນຮຸ່ງເດ້ເນາະ. ມື້ຄ່ຳມາມືດ ຢ້ານແຕ່ຕອນຄ່ຳ ຫຼັບນອນ. ເອົ້າ ບໍ່ເຄີຍເຫັນງູມານີ້. ໂອ້ ຄົນລະເລື່ອງລະບາດນີ້ ມີລາຕຳໂອະມາບໍ່? ຮູ້ແດ່ບໍ່ຮູ້ແດ່ ຮູ້ແລ້ວບໍ່ຢາກໄດ້ຍິນປານໃດພີ່ນ້ອງເອີຍ. ໂດຍ. ບໍ່ມີເສັ້ນ ບໍ່ມີສອງ ບໍ່ມີເສື້ອບ້ານ. ແຕ່ຍຸງ ແຕ່ຍຸງ ຍຸງກັນ. ເປັນເຊັ່ນທີ່ບ້ານພຸ້ນ ຊ່ອງກະພຸ້ນ ມີແຕ່ເປັນຍຸງ. ຍຸງກັບຜ້າຫົ່ມ ຜ້າຫົ່ມ ຫົ່ມ. ສຸກລະ. ແຊບແລ້ວແມ່. ຟ້າບົດແລ້ວພີ່ນ້ອງ. ມັນຍັງວ່າມືດຄ່ຳມືດຄ່ຳນີ້ພີ່ນ້ອງ. ບໍ່ໄດ້ເລີ່ມຕີນນີ້ ຝົນຊິຮຳຕື່ມແລ້ວບໍ? ຮຳກໍບໍ່ຢ້ານ ມີນັ້ນຢູ່ລະເນາະ. ພີ່ນ້ອງເອີຍ ເນາະ ມືດອຶມຄຶມມາເລີຍ. ໂອ້ ບໍ່ເຫຼືອແທ້ ຝົນອັນນີ້ແທ້ ຝົນແທ້ອັນນີ້. ປ່ອນປ່າອຸດົມສົມບູນ ຝົນມັນຈະຕົກຕະຫຼອດພີ່ນ້ອງເອີຍເນາະ. ຫື ເພິ່ນຍິງປືນຢູ່ໃສ? ຖືວ່າແນວນັ້ນພີ່ນ້ອງເນາະ ຖືວ່າຈະໄດ້ປົດໄມອອກກ່ອນ ກິນເຂົ້ານີ້ມັນຈະມີສຽງດັງ ດຽວບາງທ່ານເພິ່ນອາດຈະບໍ່ມັກເນາະ ເພາະວ່າເຮົາມັນບໍ່ແມ່ນສາຍກິນເດ້ພີ່ນ້ອງເອີຍ. ແລ້ວວ່າກັນໃໝ່ໃນຄລິບຕໍ່ໄປ ເພາະວ່າເພິ່ນຊິພາກິນເຂົ້ານຳແມ່ເຖົ້າມີພີ່ນ້ອງເອີຍ ກັບພໍ່ຕ້ອງເລື່ອງເຮົາເນາະ. ເພິ່ນຊິເຮັດແນວໃດແດ່. ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.